ສະບາຍດີທຸກຄົນ ມາອັບເດດໃຫ້ເພື່ອນໆໄດ້ຟັງ. ເຂົ້າທີ່ເພື່ອນໆເຫັນຢູ່ນີ້ນະ ແມ່ນເຂົ້າບໍ່ໄດ້ໄຖ ບໍ່ໄດ້ຄາດ ເຂົ້າເຮ້ຍລົດກ່ຽວຈາກເຂົ້ານາແຊງ ຫຼືວ່າເຂົ້ານາປັງ ແລ້ວມັນເກີດຂຶ້ນມາງາມສ່ຳກັບນາຫວ່ານ. ໝາຍຄວາມວ່າເຂົ້າທີ່ມັນເກີດນີ້ແມ່ນເຂົ້າເຮ້ຍລົດກ່ຽວ ເຂົ້າເຮ້ຍລົດກ່ຽວເດີ. ຄັນຜູ້ໃດຂີ້ຄ້ານກໍບໍ່ຈຳເປັນໄຖຄາດກໍໄດ້ ເອົາລົດໄຖມາຢຽບຕໍ່ເຟືອງປົກ ແລ້ວກະເປັ່ງນ້ຳເຂົ້າຄືນໜຶ່ງ ແລ້ວເປັ່ງອອກ ແລ້ວມັນທັງງອກຂຶ້ນມາ. ສຳລັບເຮັດນາປີເດີ ນາແຊງກໍໄດ້ຜົນ. ຄັນເຮັດແບບນີ້ບໍ່ເບິດຕົ້ນທຶນຫຼາຍ ແຕ່ວ່າມັນຈະສ່ຽງຢູ່ ມີເຂົ້າປົນ. ຄັນວ່າເຮັດນາແບບນີ້ ເຮັດເກືອເປັດເກືອໄກ່ບໍ ເຮັດເຂົ້າເປືອກໄວ້ເກືອເປັດເກືອໄກ່ ເກືອສັດລ້ຽງນີ້ແມ່ນ ອັນນ່າ ເໝາະສົມ. ເພື່ອນໆເຫັນບໍ່ ມັນມີເຂົ້າດໍປົນ ມັນຈະເຫັນຮວງເຂົ້ານີ້ ເຫັນບໍ່? ເຂົ້າອາຍຸສັ້ນມັນອອກຮວງແລ້ວນີ້ນະ ນີ້ ມັນອອກຮວງແລ້ວ. ກໍມີຫຼາຍຢູ່ ຢູ່ກາງທົ່ງພຸ້ນ ແຕ່ວ່າຊູມເບິ່ງມັນບໍ່ເຫັນ. ສຳລັບໂຕໃດມັນເປັນເຂົ້າກາງ ມັນກໍຊິໄດ້ກ່ຽວຢູ່ຊ່ວງປາຍເດືອນ 9 ນີ້ ໃນຂົງເຂດນີ້ຈະໄດ້ລຸຍນ້ຳແລ້ວ. ຈັ່ງຊັ້ນເຂົ້າທີ່ລຸ່ມ ນາລຸ່ມບໍ່ເໝາະສົມທີ່ຈະໃສ່ເຂົ້າອາຍຸສັ້ນ ຫຼືວ່າເຂົ້າບໍ່ໄວແສງຫັ້ນນະ ຕ້ອງໄດ້ໃສ່ເຂົ້າໄວແສງ ກໍຄືເຂົ້ານາປີ ເຂົ້າອາຍຸ 130 ວັນ ຫຼື 100 ກວ່າວັນພຸ້ນແຫຼະ ປີສຸດຫັ້ນແຫຼະ ເປັນຕົ້ນວ່າມະລິ 105 ກຂ 6 ໃຫ້ເພື່ອນໆໄດ້ເບິ່ງ. ສຳລັບອັນນີ້ນາແບບທຳມະຊາດ ເຂົ້າຕົກດິນແລ້ວມັນກໍຂຶ້ນຂອງມັນເອງດອກ ມັນບໍ່ແມ່ນວ່າຊິໄປເຮັດຫຍັງພິຖີພິຖັນ ມັນກໍງາມສ່ຳກັນກັບ ອັນນ່າ ເຮົາຫວ່ານ ນີ້ ຊຸມເພື່ອນໆເບິ່ງ ອັນນີ້ແມ່ນເຂົ້າເຮ້ຍລົດ ບໍ່ໄດ້ເຮັດຫຍັງນີ້ນະ ຕໍ່ເຟືອງຍຸບລົງເອງ. ບາດນີ້ ອັນນີ້ຄະນ້າເນາະ ອັນນີ້ຄະນ້າ ອັນນີ້ເຂົ້າຄ່ອຍຫວ່ານ ອັນນີ້ ກຂ 6 ນາປີ. ໂອ້ ແກງກອງໄວ້ພຸ້ນ ເອົາ ຫຼາຍຕາແລ້ວ ເຮັດໃຫ້ເບິ່ງຊື່ໆ ບໍ່ແມ່ນມືອາຊີບດອກ ບໍ່ໄດ້ເຮັດເຟສບຸກ ຢູທູບຫາເງິນ ເພາະວ່າຢູ່ລາວນີ້ເຂົາບໍ່ໃຫ້ ອັນນັ້ນ ເຂົາບໍ່ໃຫ້ສ້າງລາຍໄດ້. ຄັນຄືຢູ່ໄທນີ້ກໍຊິພໍໄດ້ເງິນນຳໝູ່ຢູ່ ພໍເຮັດຄລິບເຮັດຫຍັງ ແຕ່ວ່າຢູ່ລາວນີ້ເຮັດແລກປ່ຽນຊື່ໆ ແລກປ່ຽນຄວາມຄິດ. ອັນນີ້ນີ້ແມ່ນນາເຮົາໄຖເຮົາຄາດ ແລ້ວເຮົາໄຖເຮົາຫວ່ານເຮົາຄາດ ເຮົາປັ່ນໃສ່ໂຣຕາຣີປັ່ນຫັ້ນນະ. ເອົາ ຊິແກງກອງໄວໆ ມາໂຕນີ້ ກ່ຽວເຂົ້າແລ້ວປະໄວ້ເລີຍ ມັນຮັກໃຫຍ່ເອງ ຂຶ້ນມາເອງ ທຳມະຊາດ ທຳມະຊາດລ້ວນໆ ໂຕນີ້ ບໍ່ມີໃຜມາເຮັດຫຍັງມັນ ງາມຄືກັນ.